າຍດີ ສະບາຍດີຄັບພີ່ນ້ອງ, ມື້ນີ້ກະຍິນດີເຂົ້າສູ່ຊ່ອງນັດບ່າວອຸດົມໄຊຕາມເກົ່າເຊັ່ນເຄີຍພີ່ນ້ອງເນາະ. ຊຶ່ງວ່ານັດບ່າວອຸດົມໄຊກະ ທີ່ວ່າຊິພາພີ່ນ້ອງເຮົາໄປອັບເດດໃນການເຮັດວຽກແຕ່ລະວັນແຕ່ລະເວັນເນາະ, ຈັກເປັນຫຍັງເຮັດຫຍັງ ແຕ່ວ່າດົນເນາະ ບໍ່ໄດ້ລົງຄລິບເນາະ ເພາະວ່າມົວແຕ່ໄປທຳງານເຮັດວຽກເນາະ, ບໍ່ຮູ້ວ່າຊິເອົາເວລາໃດມາຖ່າຍຄລິບເນາະ, ກໍເລີຍວ່າມື້ນີ້ຊິເອົາເວລາ ສະຫຼະເວລາມາອັບເດດ ແລ້ວກໍເອົາຄລິບໃຫ້ມາຝາກມາຕ້ອນໃຫ້ບັນດາທ່ານພີ່ນ້ອງ FC ບໍ່ວ່າຈະຢູ່ທາງໄກຫຼືໄກ ຈະຢູ່ໃນປະເທດໄທກໍດີພີ່ນ້ອງເນາະ ທີ່ຕິດຕາມໃຫ້ກຳລັງໃຈຕະຫຼອດເນາະ. ນັດບ່າວອຸດົມໄຊກະຊິພາພີ່ນ້ອງເຮົາໄປຕິດຕາມຊົມ ນັບຕັ້ງແຕ່ຕື່ນແຕ່ເຊົ້າກະ 6 ໂມງນີ້ພີ່ນ້ອງເນາະ, 6 ໂມງ 00 ເນາະ, ແຕ່ວ່າທາງເຮົາກໍຊິເປັນ 5 ໂມງເນາະ, ຊິໄດ້ຕື່ນແຕ່ເຊົ້າເພື່ອໄດ້ໜຶ້ງເຂົ້າເປົ່າໄຟ ເພື່ອຊິເອົາໄປທຳງານເຮັດວຽກນັ້ນເອງເນາະພີ່ນ້ອງເນາະ. ຈັ່ງຊັ້ນກະຕິດຕາມໄປພ້ອມກັນເດີພີ່ນ້ອງເນາະ. ອັນນີ້ນັດບ່າວອຸດົມໄຊກະພັກຢູ່ເຮືອນເຂົາເຈົ້າເນາະ ເພື່ອວ່າຊິໄປທຳງານນັ້ນເນາະ. ໃຫ້ພີ່ນ້ອງ ອັນນີ້ກໍຊິເປັນບ້ານທີ່ນັດບ່າວອຸດົມໄຊອາໄສຢູ່ເນາະພີ່ນ້ອງເນາະ. ພີ່ນ້ອງ ຈັ່ງໃດກໍຕິດຕາມໄປນຳກັນພີ່ນ້ອງເດີ. ຕື່ນແຕ່ເຊົ້າກໍໄດ້ໜຶ້ງເຂົ້າແຕ່ເຊົ້າໆ ເພື່ອຈະອອກເດີນທາງເຮັດວຽກເນາະ. ນີ້ ອັນນີ້ໜຶ້ງເຂົ້າໜຽວເດ້ພີ່ນ້ອງເອີຍ. ພັກນາຢູ່ເຮືອນເຂົາເຈົ້າເນາະ. ນີ້ກໍ 6 ໂມງແລ້ວພີ່ນ້ອງ, ແຕ່ 5 ໂມງ 49 ເຮົາເນາະ, ກໍຊິເປັນ 6 ໂມງຂອງເຂົາເຈົ້າທາງຮົງກົງພີ່ນ້ອງ. ເຫັນບໍ່ພີ່ນ້ອງ? ອັນນີ້ແນ່ເນາະ. ໂອ້ໂຫ ກວ້າງໆ ພີ່ນ້ອງ. ອັນນີ້ລ້ວນແຕ່ສວນໝາກຖົ່ວໝົດພີ່ນ້ອງ. ອ້ອມຮອບນີ້ມີແຕ່ພູຜາປ່າໄມ້ພີ່ນ້ອງ. ປາດໂທ້ ອຸດົມສົມບູນ. ມີໂຕນົກ ໂຕຮອກ ໂຕກວາງ ໂຕຟານພີ່ນ້ອງ. ບໍ່ມີຜູ້ໃດໄປເອົາກິນໄດ້ພີ່ນ້ອງເອີຍ. ເພາະວ່າເພິ່ນອະນຸລັກໄວ້ເນາະ, ຖ້າຜູ້ໃດຫາກເອົາກິນຈັບກິນແລ້ວແມ່ນໄດ້ປັບໃໝ. ໂອ້ ໜັກພີ່ນ້ອງ ເປັນ 4-5 ແສນຢວນເນາະ. ໂອ້ ໜັກໜ່ວງພີ່ນ້ອງເອີຍ. ພີ່ນ້ອງມາຮອດຢູ່ນີ້ ມັນນີ້ບ່ອນທີ່ເຮັດວຽກພີ່ນ້ອງນີ້. ອັນນີ້ໝາກຖົ່ວພີ່ນ້ອງ ທີ່ນັດບ່າວອຸດົມໄຊເຮັດເນາະ, ພານ້ອງສາວເພິ່ນເຮັດເນາະ. ນີ້ ດຽວນີ້ກະຍັງອີກແຖວໜຶ່ງເນາະ. ໂອ້ ກະມື້ອື່ນໜ້າຈະແລ້ວເນາະ ເພາະວ່າມື້ນີ້ຍັງບໍ່ແລ້ວເທື່ອເນາະ. ພຸ້ນ ກວ່າຈະແລ້ວມື້ນີ້. ອໍ ອັນນີ້ໝາກຖົ່ວໝົດພີ່ນ້ອງເອີຍ. ຈຸດຈຳພຸ້ນພີ່ນ້ອງເນາະ. ສູ້ເຕັມທີ່ເລີຍພີ່ນ້ອງເອີຍ. ອັນນີ້ແຫຼະເນາະ. ໂອ້ ໝາກຖົ່ວຄວາມຫຼາຍພີ່ນ້ອງເນາະ. ນີ້ ປາດໂທ້ ໂທ້ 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 ມື້ໃດຊິແລ້ວຈັກເທື່ອ ບໍ່ແລ້ວຈັກເທື່ອເອີຍ. ນີ້ພີ່ນ້ອງ ຫຼັງຈາກທີ່ຫຼົກອອກໝົດແລ້ວເນາະ ກະຊິເປັນທຳການໄຈ້ອອກເນາະ. ນີ້ເບິ່ງນ້ອງເຂົາ ທັກທາຍສະບາຍດີເດີ. ນີ້ກໍຈະໄດ້ໄຈ້ອອກແບບນີ້ແຫຼະເນາະ. ເບິ່ງເພິ່ນກໍຄືເບິ່ງເຮົາຫັ້ນແຫຼະ. ນີ້ໝາກຖົ່ວເພິ່ນພີ່ນ້ອງເອີຍ. ພີ່ນ້ອງ ຈະໄດ້ກາງລົມແບບນີ້ແຫຼະເນາະ. ໂອ້ ຖ້າບໍ່ນັ້ນບໍ່ລອດ ຮ້ອນພີ່ນ້ອງເອີຍ. ກະສິ່ງຈຳເປັນແຫຼະເນາະ. ພີ່ນ້ອງ ຈະໄດ້ກະຕິດຕາມຊົມກັນຕອນຕໍ່ໄປເດີ ຈົນກວ່າສິ້ນສຸດພຸ້ນແຫຼະເນາະພີ່ນ້ອງ. ຄ່ຳລົງແລງແລ້ວເດີພີ່ນ້ອງເນາະ ນີ້ ຈັ່ງໃດພີ່ນ້ອງ ອາກາດກໍເລີ່ມເຢັນເຂົ້າ ເຢັນເຂົ້າ ເພາະວ່າມີແຕ່ພູຜາປ່າໄມ້ພີ່ນ້ອງນີ້ ເຫັນບໍ່ນີ້ ປາດໂທ້ ມີນົກມີຮ້ອງ ມີນົກມີຮອກ ມີຟານ ມີເກ້ງ ມີໝູປ່າ ມີຕຸຊ້າງອີກພີ່ນ້ອງເອີຍ ຕ່າງສະອອນແທ້ບ້ານເຂົາເນາະ ພີ່ນ້ອງເນາະ ເບິ່ງເດີ. ພີ່ນ້ອງ ຫຼັງຈາກທີ່ເຮັດວຽກແລ້ວພີ່ນ້ອງເນາະ ຮອດ 12 ໂມງ ຖືວ່ານະ ບ່າວດຳໄຊກະຊິມາຂວ້າງແຫກ່ອນເນາະພີ່ນ້ອງ. ປາຄວາມຫຼາຍພີ່ນ້ອງເອີຍ ເບິ່ງແມ ໂອ້ ສຸດຍອດເລີຍ ເຫັນບໍ່ ເຫັນບໍ່? ໂອ້ ພຸ້ນ ພຸ້ນ ປາໂທ້ ໂອ້ ປາຄໍ່ຕາຍພີ່ນ້ອງ ໃຫຍ່ເລີຍ ປາດ ເບິ່ງນ້ຳເຂົາມີປາ ເບິ່ງເດີພີ່ນ້ອງເນາະ ແລ້ວບ່າວດຳໄຊຊິຂວ້າງເບິ່ງເດີ ຊິໄດ້ບໍ່? ເບິ່ງເດີພີ່ນ້ອງ. ບໍ່ໄດ້ພີ່ນ້ອງເອີຍ. ໂອ້ ໄດ້ໜ້ອຍ ໜ້ອຍ ຕົວໜ້ອຍ. ດີໆ ໄດ້ປາຄໍພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ໄດ້ແລ້ວ. ໂອ້ ໄດ້ແລ້ວປາໝໍ້ພີ່ນ້ອງ ນີ້ໆໆ ປາໝໍ້ ປາໝໍ້. ຜົນງານພີ່ນ້ອງນີ້ ໄປໜ້ອຍໜຶ່ງພີ່ນ້ອງເອີຍ ໄດ້ສ່ຳນີ້ເນາະ ໜ້ອຍໜຶ່ງ ໜ້ອຍໜຶ່ງເນາະ ຖ້າໄປໝົດມື້ຊິໄດ້ຢູ່ເນາະ. ອ້າວ ດັງໄຟບາດນີ້ ປີ້ງເດີພີ່ນ້ອງ ໄຟບາດນີ້. ຖືກມອງເດີພີ່ນ້ອງເອີຍ ພຸ້ນສຸດຍອດ ບອກປາໝໍ້ເອີ ປາຈາດເອີຍ ປາຈາດ ປາຈາດພີ່ນ້ອງເອີຍ ໃສ່ມອງເນາະ ທີ່ຊີວິດເນາະ. ໂອ້ ນີ້ເຫັນບໍ່ ຂອງແທ້ທຳມະຊາດພີ່ນ້ອງເອີຍ. ໂອ້ ສຸດຍອດ ສຸດຍອດ ອຸ້ຍ ນີ້ ເຫັນບໍ່ ປາຈາດເດີພີ່ນ້ອງ ສຸດຍອດ. ເຮັດໄປ ໄປເອົາຕົວລົງໄປ. ນີ້ຜົນງານພີ່ນ້ອງເນາະ ໄປກໍໄດ້ແລ້ວພີ່ນ້ອງ. ໂອ້ ຕົກນີ້ຕົງ ສຸດຍອດ ສຸດຍອດເລີຍ ປາໝໍ້ພີ່ນ້ອງ. ກິນຢູ່ປູຢູ່ປາ ປີ້ງເດີບາດນີ້ ຍອດ ຂອງແທ້ບາດນີ້. ມື້ວານໄດ້ກິນຂຽດ ມື້ນີ້ກິນປາ. ຍັງຫຼາຍເດ້ນີ້ ອຸ້ຍ ຍິກບໍ່. ຜົນງານພີ່ນ້ອງ ໂອ້ຍ ສຸດຍອດ ສຸດຍອດ. ອັນນີ້ແມ່ນຮອບສອງພີ່ນ້ອງ ຕອນແລງເນາະ ຕອນຄ່ຳເນາະ ກໍຊິປະມານນີ້. ໂອ້ ສຸດຍອດ ໜ້ອຍໜຶ່ງໄດ້ສ່ຳນີ້ແຫຼະພີ່ນ້ອງ. ປາດ ໂທ້ ສະອອນເວີຍ ປາມີຫຼາຍພີ່ນ້ອງ. ສຸດຍອດ ສຸດຍອດເນາະ. ອັນນີ້ກໍຊິເຮັດລາບເນາະ ປີ້ງຕຳແຈ່ວ ເອີ້ນວ່າລາບຕຳແຈ່ວເນາະ. ພີ່ນ້ອງເນາະ ຈັ່ງໃດກໍກິນໄປນຳກັນເນາະ. ອັນນີ້ກໍຄືຢູ່ທາງສິບສອງປັນນາເນາະ ທາງ ສປປ ຈີນເນາະ ກໍຖືວ່າທັງເຮັດວຽກ ທັງທຳງານ ແລ້ວກໍທັງຫາຊອກກິນໄປພ້ອມ ເພາະວ່າອຸດົມສົມບູນເນາະ ມີປາ ມີຜັກ ມີໄມ້ ໂອ້ ຫຼາຍຂະໜາດພີ່ນ້ອງເອີຍເນາະ. ຫາກິນໄດ້ຍາກແບບນີ້ພີ່ນ້ອງເອີຍເນາະ ມີແຕ່ປະເທດ ສປປ ຈີນ ມີແຕ່ວ່າ ມີແຕ່ປູປາ ສັດນານາຕ່າງໆ ກໍເພິ່ນບໍ່ໄດ້ກິນເນາະ ເພິ່ນໃຫ້ໄວ້ ມີແຕ່ວ່າເຂົາເປີດວ່ານ້ຳໃດທີ່ວ່າຫາໄດ້ກິນໄດ້ກໍແມ່ນໄປໝ່ອງນັ້ນເນາະ. ນອກທີ່ວ່າເພິ່ນຈຳກັດ ເພິ່ນບໍ່ໃຫ້ໄປແລ້ວກໍບໍ່ຕ້ອງໄປເນາະ ໄປໄດ້ເຂົ້າຄຸກແນ່ນອນເນາະພີ່ນ້ອງເນາະ. ອັນນີ້ກໍຄືກົດໝາຍຂອງເພິ່ນວາງອອກເນາະພີ່ນ້ອງເນາະ. ຈັ່ງຊັ້ນກໍຢູ່ໃສກໍປະຕິບັດຕາມລະບຽບກົດໝາຍຂອງເພິ່ນເນາະ ເຮົາຢູ່ນອນຂອງກົດລະບຽບຂອງເພິ່ນເນາະພີ່ນ້ອງເນາະ. ຈັ່ງຊັ້ນກໍຖືວ່າ ຈະພາພີ່ນ້ອງເຮົາກິນຄ່ຳ ກິນເຂົ້າຕອນຄ່ຳຕອນແລງກ່ອນເດີພີ່ນ້ອງ. ກໍມາຮອກມາເຮືອນກັນແລ້ວເນາະພີ່ນ້ອງເນາະ ຫຼັງຈາກທີ່ລົກໝາກຖົ່ວເນາະ ອີກບໍ່ດົນກໍຊິໄດ້ກັບເຮືອນກັບຊານ ກໍຍັງວ່າບໍ່ມີວຽກບໍ່ມີງານກໍຊິໄດ້ກັບເນາະ ເພາະວ່າວຽກງານກໍວ່າງຢູ່ ແຕ່ວ່າຈະໄປບ່ອນໄກໝ່ອງໄກກໍຢ້ານຈະແນວໃດກໍບໍ່ຮູ້ເທື່ອເນາະ ຢ້ານຊິບໍ່ແນ່ໃຈບໍ່ໄດ້ງານ ກໍຍັງບໍ່ຮູ້ເທື່ອເນາະພີ່ນ້ອງເນາະ. ສຸດຍອດແລ້ວບັດນີ້ເດີ ແຊບໆ ອະລ່ອຍມາກ. ຢູ່ປະເທດເຂົານີ້ມີຫຼາຍປາພີ່ນ້ອງເອີຍ ເຂົາບໍ່ກິນດອກ ເຂົາຊື້ ອາໄສແຕ່ຊື້ກິນເນາະພີ່ນ້ອງ. ໂອ້ຍ ທຳມະຊາດເຂົາໄວ້ພີ່ນ້ອງ. ໂອ້ ຖ້າແມ່ນຢູ່ບ້ານເຮົາຊິວ່າໝົດແລ້ວພີ່ນ້ອງເອີຍ ນີ້ບໍ່ເຫຼືອ. ພີ່ນ້ອງ ແຊບໆ ລຳໆ ເດີ ສຸດທ້າຍກໍໄດ້ກິນລະເດີພີ່ນ້ອງເນາະ ນີ້ ຂອງພູຂອງປ່າຈັ່ງນີ້ແຫຼະພີ່ນ້ອງ ສຸດຍອດເວີຍພີ່ນ້ອງ ພີ່ນ້ອງ ກິນເຂົ້ານຳກັນ ສາມັກຄີກັນ. ພີ່ນ້ອງ ອັນນີ້ກໍຊິແມ່ນໝົກເນາະ ເອົາມາເມື່ອກີ້ກໍຊິແບ່ງອອກເປັນຢູ່ສອງເຍືອງເນາະ ຄືໝົກພີ່ນ້ອງເດີ ນີ້ແຊບເນາະ ໝົກຢູ່ປະເທດຈີນພີ່ນ້ອງເອີຍ ຄົງຈະແຊບຄືກັນແຫຼະເນາະ ນີ້ ມາພີ່ນ້ອງ ແມ່ນລາບຕຳແຈ່ວພີ່ນ້ອງເນາະ ລາບເນາະ ປີ້ງແລ້ວກໍລາບຕຳແຈ່ວພີ່ນ້ອງ ໂອ້ຍ ແຊບພີ່ນ້ອງເດີ ແຊບໆ ກິນນຳກັນ. ຈະໄດ້ລໍຖ້າເນາະ ຈະໄດ້ກະກຽມວ່າອັນນີ້ຊິແມ່ນບ່ອນປິດເນາະ ເວລາຫຼັງຈາກທີ່ເຕັມແລ້ວເນາະ ຫຼັງຈາກທີ່ເຕັມແລ້ວ ເວລາເຮົາຈະໄດ້ເປີດມາ ມັນຈະຍົກແບບນີ້ເນາະ ອັນນີ້ກະກຽມ ກະກຽມເນາະ ຕັ້ງກະປ໋ອງຂຶ້ນມາ ອັນນີ້ກະຕັ້ງກະປ໋ອງຂຶ້ນມາເນາະ ມາແລ້ວເດ້ບັດນີ້ ມາແລ້ວ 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 ກິນຢູ່ໃສ? ໂອ້ ມາແລ້ວ ມາແລ້ວບັດນີ້. ຄັ້ງແລກທີ່ເຄີຍເຫັນເນາະ ອັນນີ້ມັນຊິບໍ່ເອົາແມ່ນເນາະ ອັນນີ້ຊິເອົາເນາະ ແຕ່ໄປພຸ້ນ ໂອ້. ມາເລີຍ ສອງໜ່ວຍ ສາມໜ່ວຍ ໂອ້ ຫຼາຍເດ້ ຊ່ວຍກັນ ຊ່ວຍກັນ ຊ່ວຍກັນ. ພີ່ນ້ອງ ອັນນີ້ກະຊິປະກອບມີເບີ 60 ແລ້ວກະ 49 ແລ້ວກະ 40 ແລ້ວກະ 30 30 ແລ້ວກະ 30 ພີ່ນ້ອງເນາະ 30 ກໍຊິມີຢູ່ສອງ ນີ້ກັບນີ້ເນາະ ອັນນັ້ນຊິແມ່ນ 40 ເນາະ ໂອ້ ພີ່ນ້ອງ ມັນຈະແຍກນີ້ ອັນທີ່ດີອັນດັບໜຶ່ງກໍຊິເປັນ 60 ເນາະ ມັນຜ່ານການຕອງ ຜ່ານການເລືອກແຕ່ພຸ້ນມາເນາະ ເພື່ອຈະມາຮອດພີ້ເນາະ ພີ່ນ້ອງເນາະ ອັນນີ້ສິ່ງທີ່ວ່າຖິ້ມແລ້ວເນາະ ພີ່ນ້ອງເນາະ ອັນທີ່ຖິ້ມແລ້ວເນາະ ຕົວນີ້ເນາະ ມັນຈະບໍ່ໄດ້ເນາະ ມັນຈະອອກຢູ່ ສຸດທ້າຍຈະບໍ່ມີນຳເບີຫຍັງເນາະ ຄືວ່າຖິ້ມລ້າໆເນາະ ເວລາອັນນ່າ ເຖົ້າແກ່ເຂົາຊື້ເນາະ ລາວປານເຂົາຊື້ນີ້ກໍຈະຊື້ລາຄາອີງຕາມຕົວເລກ ຕົວເລກນຳເບີ 60 ແລ້ວກໍ 49 ແລະ 40 30 30 ເນາະ ມັນຈະອີງຕາມທີ່ນຳເບີເນາະ ພີ່ນ້ອງເນາະ ອັນນີ້ແຫຼະເນາະ ພີ່ນ້ອງ ໄດ້ຄ່ຳໄດ້ຄືນກໍຈະບໍ່ໄດ້ຫຼັບບໍ່ໄດ້ນອນຫຍັງ ພີ່ນ້ອງເອີຍ ເນາະ ສູ້ເຕັມທີ່. ດຽວນີ້ກໍຖືວ່າແມ່ນ 10 ໂມງຫຍັງຂອງຮົງກົງເນາະ ກໍຊິແມ່ນຢູ່ 9 ໂມງຍັງ ທາງທະວີບອາຊີພີ່ນ້ອງເນາະ. ນີ້ ເອົາ ຈັ່ງໃດກໍຕິດຕາມໄປຈົນສຸດທ້າຍພຸ້ນເດີພີ່ນ້ອງເນາະ. ແຕ່ເຂົາກໍມີຄວາມສາມັກຄີດີເດ້ເນາະ ໃນບ້ານນີ້ເນາະ ຈະຊ່ວຍກັນພີ່ນ້ອງເນາະ. ຜູ້ໃດມີມາກອັນນີ້ຈະມາເຮັດນຳກັນ ຊ່ວຍກັນພີ່ນ້ອງ ເປັນການດີເດີພີ່ນ້ອງ. ເອົາລະພີ່ນ້ອງເນາະ ຄລິບນີ້ຖືວ່າເປັນຄລິບທີ່ສຸດທ້າຍກັນແລ້ວເນາະ ຈະມາຮອດມາເຮືອນ ຫຼັງຈາກອາບນ້ຳອາບໃນກໍຊິໄດ້ປິດຄລິບແຕ່ສ່ຳນີ້ເນາະພີ່ນ້ອງເນາະ. ຖ້າຫາກຖືກອົກຖືກໃຈກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຊ່ອງນັດບ່າວອຸດົມໄຊແດ່ເດີພີ່ນ້ອງເນາະ. ເພາະວ່ານັດບ່າວອຸດົມໄຊກໍມາຈາກຄອບຈາກຄົວ ກໍເນື່ອງວ່າຂາດຈົນເນາະ ຈຶ່ງມາພີ້ໄດ້ເນາະ. ຫຼັງຈາກທີ່ປິດເທີມກໍໄດ້ມາຊອກງານທຳແບບນີ້ເນາະ. ຈັ່ງໃດກໍຂໍຂອບຄຸນສຳລັບພີ່ນ້ອງ FC ທີ່ຕິດຕາມທຸກຄລິບເນາະ ທີ່ໃຫ້ກຳລັງໃຈແຕ່ສະເໝີມາເນາະ. ນັດບ່າວອຸດົມໄຊບໍ່ມີຫຍັງ ກໍມີແຕ່ຄຳຂອບຄຸນນະເນາະ. ສຸດທ້າຍນີ້ ນັດບ່າວອຸດົມໄຊກໍອວຍພອນມາຍັງພີ່ນ້ອງທຸກທ່ານທີ່ຕິດຕາມຊົມນັບຕັ້ງແຕ່ຕົ້ນສຸດເຖິງສຸດທ້າຍນີ້ ຂໍໃຫ້ມີແຕ່ຄວາມສຸກ ໂຊກດີ ຄວາມສຸກໃນຄອບຄົວເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີພີ່ນ້ອງເນາະ. ຊັ້ນນັດບ່າວອຸດົມໄຊກໍກ່າວຄຳວ່າສະບາຍດີ ສະຫວັດດີຄັບ ພີ່ນ້ອງ ພໍ້ໃນຄລິບຕໍ່ໄປພີ່ນ້ອງເດີ.